ນີ້ເດີ ຜົນງານຄືນນີ້ເດີ ປາໄນສີ່ໂຕ ອັນນີ້ປາສູດໂຕໜຶ່ງ ແລ້ວກໍປານິນເດີ ໄຟ ໃສ່ຢາເຫຼົ້າກ່ອນ ໃສ່ຢາເຫຼົ້າ ໃສ່ຢາເຫຼົ້າກ່ອນ. ຕໍ່ຈາກຕອນທີ່ແລ້ວເນາະ ຫຼັງຈາກທີ່ເຮົາເຮັດກ້ອຍຮຽບຮ້ອຍແລ້ວ ເຮົາກໍມາກຽມຫ້າງພາເຂົ້າເນາະ. ນີ້ເດີ ນີ້ເດີ ນີ້ ນາຍພານນ້ອຍພານໃຫຍ່ເດີນີ້ 10 ຄົນເດີ ເຮົາມາງວດນີ້ນີ້ 10 ຄົນ. ມາ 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 ມາ. ໂອ້ ກະຢອກກະເມົາເຈົ້າດອກ ໄປເຈ້ ກະຢອກກະເມົາເຈົ້າດອກ. ມາ ແຊບມາ. ໂອ້ ຜູ້ໃດກໍຄຳບັກໃຫຍ່ເລີຍນີ້ ນະ ເພິ່ນວ່າແຊບ ແຊບ ແຊບ ວ່າຊັ້ນເດ້. ແຊບແທ້ເນາະ ອົດເຂົ້າດົນເຕີບເນາະ. ແນ່ ນີ້ຄັກໆໆ ໂອ້ ມີອັນນີ້ແກງເດີ ແກງ ອັນນີ້ກ້ອຍເດີ ແລ້ວກໍມີປີ້ງປາ ອັນນີ້ປີ້ງປາ ອັນນີ້ເປັນແກງເນາະ. ປະມານນີ້ແຫຼະເດີ ກິນເຂົ້າປ່ານີ້ເດີ. ຫຼັງຈາກທີ່ເຮົາກິນເຂົ້າແລ້ວຮຽບຮ້ອຍແລ້ວ ເຮົາກໍກຽມໄປດຳປາເດີ. ຫຼັງຈາກທີ່ມັນຮຽບຮ້ອຍແລ້ວ ເຮົາກໍມາດຳນ້ຳເນາະ ດຳປາແຫຼະເນາະ. ຈັງຫວະນີ້ກໍເຈີປາໄນໃຫຍ່ເນາະ ນີ້ ຊັດເຂົ້າໄປ ໂອ້ ດິ້ນບັກແຮງເລີຍເນາະ ດິ້ນບັກແຮງໆເລີຍເນາະ. ຈັງຫວະນີ້ກໍສູ້ລັດຟັດປ່ຽງກັນຢ່າງດຸເດືອດເນາະ ຈົນນ້ຳຂຸ້ນກຸບເລີຍເນາະ. ເຮົາກໍໄດ້ຂຶ້ນມາຫາຍໃຈກ່ອນເນາະ ຂຶ້ນມາຫາຍໃຈກ່ອນ ແລ້ວກໍພັກຜ່ອນໄປໜຶ່ງເນາະ ຈັ່ງລົງໄປໃໝ່ອີກ. ຈັງຫວະນີ້ກໍມຸດລົງໄປອີກເນາະ ໄປຊອກຢູ່ໃສລະ ເອົ້າ ຍັງບໍ່ເຫັນເນາະ ກໍໄດ້ລົງໄປໃໝ່ອີກເທື່ອໜຶ່ງເນາະ. ຈັງຫວະນີ້ກໍມຸດລົງໄປອີກ ໄປທາງໃດລະ? ຢູ່ໃສລະບຸ? ນີ້ໆໆໆ ໂອ້ ຍັງຕະຫງັບຕະຫງັບຢູ່ເນາະ ກໍໄດ້ເອົາຂຶ້ນມາເນາະ. ຈັງຫວະນີ້ ໂອ້ ເດໆໆ ໂອ້ ໃຫຍ່ເຕີບເດີ ນີ້ ໂຕບັກໃຫຍ່ຄັກເລີຍໂຕນີ້ນະ. ໂອ້ ໃຫຍ່ເລີຍເນາະ ນີ້. ຈາກຂຶ້ນມາແລ້ວເຮົາກໍລອຍໄປຫາເຮືອເລີຍເນາະ ລອຍໄປຫາເຮືອພຸ້ນເນາະ ນີ້ໆ ໂອ້ ໃຫຍ່ຄັກ ໃຫຍ່ຄັກໂຕນີ້ ນີ້ ໂອ້ ເຫຼືອງເອີ່ມເຕີມເລີຍເນາະ ນີ້ເນາະ. ໂຕນີ້ ນີ້ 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 ບັກໃຫຍ່ເລີຍເນາະ ໃຫຍ່ກ່ອນຂາອີກເນາະ. ໂອ້ ຄັກໆໆໆ ເພິ່ນວ່ານະ ປະມານສັກ 6 ໂລປາຍ ຫາ 7 ໂລນີ້ແຫຼະເນາະ. ເຮົາກໍມາ ນີ້ ຍິງຕົວນີ້ເພິ່ນວ່ານະ ນີ້ ຍິງເພິ່ນມາຊອດນີ້ ເອົາຂຶ້ນເຮືອເນາະ ເອົາເປົາມາວ່າຊັ້ນເດ້ ເປົາມາໃສ່ ດຽວມັນຊິດີ້ນອກ. ນີ້ ໂອ້ ກົດຍາກເຕີບເນາະ ສອດໃສ່ເປົາກ່ອນເນາະ ນີ້ ເປົາແລ້ວກໍຈັ່ງຄ່ອຍປົດ ເພາະວ່າດຽວຢ້ານອັນປາຊິດີ້ນອອກເນາະ. ມືກ້ອງກໍໜາວເດ້ເນາະ ສັ່ນເດັດໆຢູ່ເນາະ ມືກ້ອງກໍເນາະ ນີ້ ສັ່ນເດັດໆຢູ່ເນາະ. ນ້ຳເຢັນຂະໜາດເດີ ບ່ອນນີ້ນີ້ມັນມີຫ້ວຍໄຫຼເນາະ ນ້ຳກໍເລີຍເຢັນ. ຫ້າງໃໝ່ເນາະ ມືດຕື້ເລີຍຈັງຫວະນີ້ ນີ້ ມືກ້ອງກໍສັ່ນແດດໆໆຢູ່. ຈັງຫວະນີ້ເພິ່ນກໍໄດ້ອີກໂຕໜຶ່ງເນາະ. ນີ້ໆ ໂອ້ ຄັກໆໆ ວ່າ. ແລ້ວກະຕອນນີ້ແມ່ນຕອນກັບເດີ ເຮົາກໍຂີ່ເຮືອກັບເນາະ ກຳລັງຂີ່ເຮືອກັບ. ກໍຂີ່ລົດກັບບ້ານແລ້ວເນາະ. ຜົນງານຄືນນີ້ເດີ ນີ້ ອັນນັ້ນເດ້